ຕົວເຈຍ. ໜ້າຈະຍາວເຂົ້າໄປໃນພຸ້ນ. ມາຮອດແລ້ວທຸກຄົນ ເຮົາຄ່ອຍໆໄປເນາະ ດຽວຈະມີໂຕເໝັ້ນບໍ ໂຕແມ່ນຫຍັງຫຼາຍໆຊະນິດທີ່ເຮົາບອກໄປເມື່ອກີ້. ອັນນີ້ແມ່ນຫຍັງ? ມັນຄືອະໄລ? ອັນນີ້ມັນຄືເປັນຫຍັງທຸກຄົນ? ບໍ່ເຄີຍເຫັນ. ອັນນີ້ຈະເປັນໄມ້ໄຜ່ ແຕ່ວ່າມັນເປັນ ຄ້າຍໆຄືເຢນລີ ແປກແມ່ນຫຍັງ ຕາກ້ອງ. ບໍ່ແມ່ນໝາກໄມ້ປ່າເດີນີ້ ບໍ່ແນ່ໃຈວ່າມັນເປັນແມ່ນຫຍັງ. ເຫັນບໍ່? ບໍ່ໄດ້ເປັນຜົນລະໄມ້ປ່າແມ່ນຫຍັງເດີ ມັນຕັ້ງເປັນຈາກນີ້. ບໍ່ແນ່ໃຈວ່າມັນເປັນແມ່ນຫຍັງ ເກີດຂຶ້ນໄດ້ຈັ່ງໃດເນາະ. ໂອເຄ ໄປ ໄປ ເອົາ ຕອນນີ້ເຮົາມາຮອດໜ້າຖ້ຳແລ້ວທຸກຄົນ. ຕົວຮອກ ຕົວຮອກໜີ. ມັນຄືຕົວເຈຍເນາະ ຕົວເຈຍກຳລັງນອນ. ນີ້ ຕາກ້ອງຍ່ວງເຂົ້າໄປເບິ່ງ ເຮັດໄດ້ບໍ່? ນີ້ ເຫັນບໍ່? ດຽວຊິໃຫ້ໄອ້ລິງໄປຈັບດູ. ເອົາ ເຂົ້າໄປຈັບພຸ້ນ ພຸ້ນ ເຫັນບໍ່? ພຸ້ນ ພຸ້ນ ໄປ ລອງເຂົ້າໄປຈັບພຸ້ນ. ພຸ້ນ. ເອົາ ເຂົ້າໄປ ເຂົ້າໄປ ຂຶ້ນໄປຈັບ ເອົາ ຂຶ້ນໄປຈັບ ໄປ ໄປ ຂຶ້ນໄປ ຂຶ້ນໄປ ຂຶ້ນໄປ. ບໍ່ຍອມ. ໂອເຄ ໂອເຄ ເຮົາໄປຕໍ່ເນາະ ເຮົາຈະໄປບ່ອນອື່ນຕໍ່ທຸກຄົນ ໄປເລື້ອຍໆ. ສ່ວນຫຼາຍກໍຈະມີແຕ່ໂຕເຈຍເນາະ ອາໄສຢູ່ໃນນີ້. ໂອ້ ຕອນນີ້ກໍຍ້ອນວ່າບັນຍາກາດແລ້ງແລ້ວ ກໍເລີຍວ່າມັນບິນອອກໄປໝົດແລ້ວ ບໍ່ຄ່ອຍຫຼາຍປານໃດ. ໂອ້ ງຽບສະຫງົບ. ເຮົາສັງເກດໄດ້ວ່າຂີ້ຂອງມັນຄ່ອນຂ້າງເຕັມເນາະ. ມູນສັດ ອັນນີ້ເອົາໄປເປັນປຸ໋ຍໄດ້ເດີທຸກຄົນເດີ ເອົາໄປເປັນປຸ໋ຍ ຫຼືວ່າໃນສະໄໝກ່ອນເນາະ ຄົນບູຮານເຂົາຈະເອົາຕົວນີ້ແຫຼະໄປເຮັດເປັນ ເອົາຂີ້ຈຽຕົວນີ້ໄປເຮັດເປັນເຊື້ອໄຟ ຫຼືວ່າເຮັດພວກບັ້ງໄຟຫັ້ນນະທຸກຄົນ. ເຮົາເຫັນເສດໂລຫະ ບໍ່ແນ່ໃຈວ່າມັນເປັນເຫຼັກເນາະ ນີ້ ບໍ່ແນ່ໃຈວ່າຂອງສະໄໝໃດ ແຕ່ເບິ່ງຈາກລັກສະນະແລ້ວຄ່ອນຂ້າງອາຍຸຫຼາຍພໍສົມຄວນ ເນື່ອງຈາກວ່າ ນີ້ ມັນຂາດໝົດລະ. ໂອ້ ງຽບທຸກຄົນ ງຽບແຮງ. ມີຮູອັນໜຶ່ງເຂົ້າໄປໃນ. ຄ່ອນຂ້າງເລິກເຂົ້າໄປໃນພຸ້ນ. ໂອ້ ກ້ອງບໍ່ເຂົ້າໄປໄດ້ ແລ້ວກໍຮູຂອງມັນຄ່ອນຂ້າງນ້ອຍ ຖ້າເຮົາຄານເຂົ້າໄປນີ້ ໂອ້ ບໍ່ແນ່ໃຈວ່າເຮົາຊິໄດ້ເຈີແມ່ນຫຍັງຢູ່ໃນຖ້ຳເນາະ ກໍເລີຍວ່າເຮົາຊິບໍ່ເຂົ້າຮູນີ້. ອອກໄປທາງເທິງ. ໂອ້ ຫຼາຍແຮງທຸກຄົນ. ອະໂຫຼໂທ້. ເຕັມເນາະ ເຕັມດ້ວຍໂຕຄ້າງຄາວ. ດຽວອີກບໍ່ກີ່ນາທີມັນກະຊິຮອດຍາມມັນອອກໄປຫາກິນ ມັນກະຈະອອກ ຈະບິນໄປຫາກິນຢູ່ນອກເນາະ. ຫຼັງຈາກນັ້ນຕອນເຊົ້າໆ ໃກ້ຈະເຊົ້າເນາະ ກະຈະແຈ້ງ ມັນກະຈະກັບມານອນບ່ອນນີ້ຄືເກົ່າ. ນີ້ຄືສັນຊາດຕະຍານຂອງໂຕຄ້າງຄາວ ໂຕເຈຍ. ຫຼາຍແຮງ ມີຫຼາຍພິລຶກພິໂລ. ພຸ້ນ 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 ພຸ້ນ. ໂອ້ ໂຕໃຫຍ່ ອີກໂຕໜຶ່ງເປັນໂຕໃຫຍ່ໆແຮງເພິ່ນ. ຫຼາຍແຮງເນາະ. ໂອເຄ ເຮົາຊິບໍ່ລົບກວນມັນ ປະຢູ່ນີ້ ດຽວຈັກໜ້ອຍມັນກໍຊິອອກໄປຫາກິນລະ. ເຮົາຊິໄປຫາບ່ອນອື່ນຕໍ່. ໂອ້ ນີ້ໃກ້ຈະມືດແລ້ວ ພຸ້ນຕາກ້ອງໃຕ້ພຸ້ນເນາະ. ເຮົາຂຶ້ນມາຄົນດຽວ. ໂອ້ ໄດ້ຍິນສຽງມັນຮ້ອງທຸກຄົນ. ໂອ້ ຢາກມາໄດ້. ນີ້ແຫຼະເນາະ ເປັນຄວາມງົດງາມຂອງທຳມະຊາດທີ່ສ້າງຂຶ້ນມາ. ໂອ້ ພຸ້ນ ໄດ້ຍິນສຽງມັນຮ້ອງ. ເຈົ້າຕົວນີ້ກຳລັງສົງໄສວ່າມັນແມ່ນໂຕແມ່ນຫຍັງວະ ຮ້ອງບໍ່ຍອມຫ່າງເລີຍ. ເຫດຜົນທີ່ມັນຮ້ອງກໍຄືມີລູກນ້ອຍທຸກຄົນ ຄ່ອນຂ້າງຢູ່ກາຍເພິ່ນລະບໍ່ຄ່ອຍເຫັນ ມົວ ນີ້ ມີລູກນ້ອຍຫຼາຍໂຕເນາະ. ໂອ້ ໂຕກາງຄືໂຕແມ່ມັນ. ຕອນນີ້ເຮົາມາອີກທາງໜຶ່ງທຸກຄົນ. ບ່ອນນີ້ທີ່ມີໂຕເມ່ນ ມັນຍັງຈະເຂົ້າໄປຫຼາຍສຸດເລີຍຕອນນີ້. ເອົາຄວັນໄຟລົມເຂົ້າໄປ ມັນແລ່ນອອກມາເມື່ອກ່ອນ. ຄ່ອນຂ້າງເລິກເກີນໄປ. ໂຍກເຂົ້າໄປ. ທາງນີ້ແຮງຫຼາຍທຸກຄົນ ອາໂລໂຕ ມືດໄປໝົດເລີຍ. ໂອ້ຍ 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 ຢູ່ດີ ຢູ່ດີ ເຫັນບໍ່? ໂຕເຈົ້າບຸນລອດມາລົບກວນ. ໂອ້ ຫຼາຍແຮງເດີ. Amazing. ຫຼາຍແຮງ ເປັນພັນໆຕົວ. ໂອເຄ ເຮົາໄປທາງນີ້. ໂອ້ ອາໂລຈົວຕາ ມີງູທຸກຄົນ. ແປັບໜຶ່ງ. ເຫັນງູ ເຫັນງູ. ໂອ້ ບໍ່ແມ່ນ ເປັນຄາບມັນທຸກຄົນ. ລາໂທ ຕົກໃຈ ມັນເປັນຄາບຂອງງູ ເຫັນບໍ່? ຕາກ້ອງ ພຸ້ນ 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 ມັນເປັນຄາບງູເດີທຸກຄົນເດີ. ມັນລອກຄາບບໍ່ຈັກ ຫຼືວ່າເປັນແນວໃດ ພຸ້ນ. ໂອ້ ຕົກໃຈແຮງ. ມັນຄືຄາບງູ ຄາບງູ. ມັນຄືຄາບງູ ຄາບງູ. ໂອ້ ເຫັນບໍ່? ໜ້າຈະເປັນງູເຫຼືອມເນາະ. ຄ່ອນຂ້າງຢູ່ເລິກ ແລ້ວກໍບໍ່ສາມາດເຂົ້າໄປ ຮູຄ່ອນຂ້າງນ້ອຍ. ມັນມາລອກຄາບຕາມລະດູຂອງມັນ. ໂອ້ ເລິກເຂົ້າໄປໃນ ເຫັນໄດ້ເຄິ່ງດຽວເນາະ. ໜ້າຈະຍາວເຂົ້າໄປໃນພຸ້ນ. ເບິ່ງຈາກເກັດພາຍນອກແລ້ວ ໜ້າຈະເປັນງູເຫຼືອມນະທຸກຄົນ ແຕ່ວ່າມັນບໍ່ເຫັນດີ ຄ່ອນຂ້າງມົວ. ມັນຄືຄາບງູ ຄາບງູ. ໂອ້ ເຫັນບໍ່? ໜ້າຈະເປັນງູເຫຼືອມເນາະ. ຄ່ອນຂ້າງຢູ່ເລິກ ແລ້ວກໍບໍ່ສາມາດເຂົ້າໄປ ຮູຄ່ອນຂ້າງນ້ອຍ. ມັນມາລອກຄາບຕາມລະດູຂອງມັນ. ໂອ້ ເລິກເຂົ້າໄປໃນ ເຫັນໄດ້ເຄິ່ງດຽວເນາະ. ໂອ້ ຕົກໃຈແຮງພີ່ນ້ອງ ມັນຄືງູລອກຄາບ. ໂອ້ ນີ້ແຫຼະ ສ່ວນຫຼາຍເວລາເຂົ້າພູເຂົ້າຖ້ຳແມ່ນຫຍັງກໍຕ້ອງລະວັງໂຕນີ້ໜ້ອຍໜຶ່ງເນາະ. ຖ້າເຮົາເຂົ້າໄປແບບເຜີໆ ມີສິດເປັນອາຫານຂອງມັນໄດ້ ເພາະວ່າງູພວກນີ້ຄ່ອນຂ້າງໃຫຍ່. ພວກງູຫຼາມ ງູເຫຼືອມແມ່ນຫຍັງເນາະ ມັນສາມາດຮັດກິນໂຕງົວໂຕຄວາຍຂອງຊາວບ້ານເປັນຕົວເຂົ້າໄປໃນເລີຍທຸກຄົນ. ນີ້ຄືຂໍ້ຄວນລະວັງ ແຕ່ວ່າໂຕນີ້ບໍ່ແມ່ນໂຕຕາຍ ບໍ່ແມ່ນໂຕເປັນເນາະ ມັນຄືລອກຄາບຂອງມັນທີ່ມັນລອກຖິ້ມໄວ້. ໂອ້ ໂອ້ ຕອນແລກຕົກໃຈຄິດວ່າງູຕົວເປັນໆ ສຸດທ້າຍມັນເປັນຄາບຂອງມັນທີ່ລອກຄາບ. ແຕ່ກະບໍ່ແນ່ໃຈ ບາງທີເຮົາເຂົ້າໄປແບບວ່າບັງເອີນໄປເຈີມັນ ມັນກໍໂອກາດຊິລອດມັນກໍຍາກເດ້ທຸກຄົນ. ຍ້ອນວ່າຊ່ວງທີ່ມັນລອກຄາບມັນຈະຫິວເນາະ ມັນຈະຄືແບບຈຳສິນຫັ້ນນະ. ເວລາເຂົ້າໄປ ຖ້າມັນຖືກຊ່ວງມັນແຂງຕົວກໍລຽບຮ້ອຍທຸກຄົນ ງ່າຍ. ໂອເຄ ຕອນນີ້ມືດແລ້ວທຸກຄົນ ໄດ້ຍິນສຽງນົກສຽງໜູ ນີ້. ໂອເຄ ເຮົາຊິກັບບ້ານກັນ. ພວກນີ້ຄືພວກຕະກຸນຕຸ່ນບອນຍັກເດີທຸກຄົນເດີ. ຫຼາຍຄົນຕາມຫາພວກແມ່ນຫຍັງກໍບອນດ່າງບໍ ບອນແມ່ນຫຍັງ ມີຫຼາຍເດ້ ມີຄືກັນ ແຕ່ວ່າບາງພື້ນທີ່ມັນກໍບໍ່ໄດ້ມີ. ນີ້ ແບບນີ້ມັນມີເນາະ ແບບນີ້ມັນບໍ່ມີເນາະ ບໍ່ແມ່ນມີ. ບາງພື້ນທີ່ມັນມີຫຼາຍເດ້ ເບິ່ງໄໝ ໃບຂອງມັນນີ້ໃຫຍ່ ສາມາດຢູ່ໄດ້ແບບນີ້ ຕາກ້ອງອອກໄປໄກໆ ແລ້ວກໍຊົມເບິ່ງເຂົ້າມາ ເຫັນບໍ່ ໃຫຍ່ແຮງ. ອັນນີ້ຄືທຳມະດາ ແຕ່ວ່າໂຕໃຫຍ່ ໃຫຍ່ພິລຶກພິໂລເດ້. ມັນຈະມີພວກ ດຽວມື້ໃດວ່າງໆ ເຮົາຊິໄປຕາມຫາພວກບອນດ່າງເນາະ ຫຼືວ່າຕົ້ນກ້ວຍດ່າງແມ່ນຫຍັງຕາມປ່ານະ ມັນມີ ແຕ່ວ່າຍາມທີ່ເຮົາຕ້ອງການລະບໍ່ຄ່ອຍເຫັນ. ນີ້ ໂອ້ ອານາຈັກບອນເດີນີ້ເດີ ບອນ ນີ້ ໃຫຍ່ແຮງ. ອາໂລ ນີ້ຄືປາກໜ້າຖ້ຳເລີຍ. ແມງມ້າ ແຊບເດີໂຕນີ້. ເປັນແຕ່ບອນເນາະ. ນີ້ບໍ່ແມ່ນຮູທີ່ເກີດຂຶ້ນເອງຕາມທຳມະຊາດເດີທຸກຄົນເດີ. ນີ້ຄືຫຼົມເນາະ ຫຼົມທີ່ຊາວບ້ານເຂົາເຜົາປູນເນາະ. ຄືເປັນຫຍັງຕ້ອງເຜົາປູນ? ຫຼາຍຄົນອາດຈະສົງໄສ ຄືໃນສະໄໝກ່ອນເນາະ ຊົນເຜົ່າອາຂ່າ ບໍ່ແມ່ນສະໄໝກ່ອນ ນະ ປັດຈຸບັນນີ້ກໍຍັງໃຊ້ຢູ່ເນາະ. ປູນຕົວນີ້ເຂົາຈະໄປໃສ່ເຂົ້າໃນການຍ້ອມສີເນາະ. ເຂົາເອົາໃບນ້ຳນິ້ນມາ ແລ້ວກໍເອົາຕົວນີ້ໄປເຜົາ ແລ້ວກໍເອົາໄປປົນກັນນະ ປົນກັນເພື່ອຍ້ອມສີ ຍ້ອມສີເສື້ອເນາະ ເສື້ອພື້ນເມືອງຂອງເຮົານີ້ແຫຼະນີ້. ເຂົາຈະເອົາກອງ ຈະເຜົາເນາະ ເບິ່ງ ມີຮູອອກຄວັນ. ນີ້ ສະໄໝກ່ອນບໍ່ແນ່ໃຈວ່າຈັກ 10 ປີ ຈັກ 100 ປີມາແລ້ວ ໜ້າຈະນານພໍສົມຄວນ. ນີ້ຄືອັນຫຼົມເຜົາປູນຂອງຊົນເຜົ່າອາຂ່າໃນເມື່ອກ່ອນເນາະ ເອົາມາຍ້ອມເສື້ອ. ບໍ່ແມ່ນວ່າຊິເອົາຕົວນີ້ຍ້ອມດອກ ເອົາຕົວນີ້ເນາະ ປູນທີ່ເຮົາເຜົາແລ້ວນະ ໄປໃສ່ກັບໃບນ້ຳນິ້ນ ຄືວ່າເຮົາເຄີຍຖ່າຍເບິ່ງເນາະ ໃບນ້ຳນິ້ນ ໃບທີ່ຍ້ອມສີ ສີທຳມະຊາດນັ້ນແຫຼະ ມາປົນກັນ ແລ້ວກໍຈະໄປໝັກໄວ້ເນາະ. ຕົວນີ້ສາມາດເຮັດໃຫ້ແບບ ປູນຕົວນີ້ສາມາດເຮັດໃຫ້ສີທີ່ເຮົາຍ້ອມເຂົ້າໄປໃນເສື້ອເນາະ ເກາະຍຶດເກາະຕິດແບບມັນບໍ່ອອກຫັ້ນນະທຸກຄົນ. ນີ້ຄືພູມປັນຍາຂອງຊົນເຜົ່າອາຂ່າ. ໄປ ກັບບ້ານກັນທຸກຄົນ. ອັນນີ້ກໍມືດລະ ຈົນຕ້ອງໄດ້ໃຊ້ໄຟສາຍເນາະ. ເປັນຄລິບແບບບ້ານໆເນາະ. ຖ້າໃຜມັກກໍຢ່າລືມເນາະ ກົດໄລ້ ກົດຕິດຕາມຊ່ອງອາຂ່ານ້ອຍ ແລ້ວກໍ FC ທ່ານໃດເຂົ້າມາໃໝ່ກໍ ຖ້າບໍ່ເປັນການລົບກວນເກີນໄປເນາະ ກະລຸນາຊ່ວຍກົດຕິດຕາມໃຫ້ແດ່ເນາະ ເພື່ອວ່າເວລາຂ້ອຍລົງຄລິບແລ້ວຈະໄດ້ເຫັນ. ໂອເຄ ບາຍບາຍ. ນີ້ ເບິ່ງແມ ມັນກຳລັງຢາກນອນແຮງ. ບາຍ ບາຍກ້ອງ ບາຍກ້ອງ ບາຍ. ໂອເຄ ບາຍບາຍທຸກຄົນເນາະ ເຈີກັນໃໝ່ໃນຄລິບໜ້າ.